ທີ່ເຫັນນັ່ງລໍຖ້າຢູ່ນີ້ກໍແມ່ນຄົນໄທທີ່ເຂົາເຈົ້າກຳລັງລໍຖ້າທີ່ຈະເຂົ້າໄປໃນສະຖານີລົດໄຟ ເພື່ອຂີ່ຂະບວນຄວາມໄວສູງ EMU. ທີ່ນັ່ງຢູ່ນີ້ກໍເຊັ່ນດຽວກັນ. ຕອນນີ້ກໍຖືວ່ານັກທ່ອງທ່ຽວຄົນໄທເຂົາເຈົ້າກໍມານັ່ງກິນກາເຟຢູ່ທີ່ດາວຄອຟຟີ ຖືວ່າເປັນບູດຄອຟຟີທີ່ໜ້າຮັກ ໜ້າຮັກ ແລະກະກາເຟອັນດັບຕົ້ນໆຂອງປະເທດລາວ ດາວຄອຟຟີ ທ່ານຜູ້ຊົມ. ແຕ່ມາເບິ່ງອີກເບື້ອງໜຶ່ງ ມາເບິ່ງອີກເບື້ອງໜຶ່ງ. ອັນນີ້ ນີ້ຄືຄວາມຈິງທີ່ແອດມິນໄດ້ຍິນເພິ່ນເວົ້າເນາະ ເພາະເພິ່ນເວົ້າເປັນພາສາໄທ ເຮົາກໍເຂົ້າໃຈຫັ້ນນາ. ນີ້ກໍແມ່ນອີກກຸ່ມໜຶ່ງທີ່ເພິ່ນກຳລັງຖ່າຍຮູບເກັບເອົາພາບບັນຍາກາດປະທັບໃຈທີ່ມາທ່ອງທ່ຽວຢູ່ທີ່ປະເທດລາວ. ນີ້ເພິ່ນກຳລັງຖ່າຍຮູບ ຖ່າຍວິດີໂອ ຟັງສຳນຽງສຽງເວົ້າກໍເປັນພາສາໄທ ກໍໝາຍຄວາມວ່າເພິ່ນເປັນຄົນໄທເດ້. ຫຼາຍ ທ່ານຜູ້ຊົມ ຫຼາຍ. ນີ້ຖືວ່າແມ່ນສ່ວນນ້ອຍໆເທົ່ານັ້ນເດີນີ້ ເພາະວ່າໃນຊ່ວງເວລາລົດໄຟອອກທຳອິດຫັ້ນແມ່ນ 8 ໂມງ ອອກໄປແລ້ວຖ້ຽວໜຶ່ງ ແລ້ວກະຖ້ຽວທຳມະດາຫັ້ນກໍອອກໄປຫວ່າງກີ້ນີ້. ຖ້ຽວຄວາມໄວສູງຫັ້ນແມ່ນອອກຕອນ 8 ໂມງ ແລ້ວກະຖ້ຽວທຳມະດາກະແມ່ນປະມານ 8 ໂມງເຄິ່ງ ກະຖືວ່າອອກໄປແລ້ວ. ນີ້ຕອນຕໍ່ໄປນີ້ກະຊິເປັນອີກຖ້ຽວໃໝ່ເດີທ່ານຜູ້ຊົມ. ລໍຖ້າອີກຂະບວນ EMU ມາຮອດ ກະຖືວ່າເປັນຖ້ຽວໃໝ່ ເຂົາເຈົ້າກໍຈະເດີນທາງໄປຕື່ມ ເພາະວ່າດຽວນີ້ລົດໄຟອອກນີ້ຖືວ່າຫຼາຍ ລົດໄຟອອກນີ້ຫຼາຍຖ້ຽວຕໍ່ມື້ວ່າຊັ້ນຊະ ເພິ່ນເສີມຕະຫຼອດເດ້ ໂດຍສະເພາະແມ່ນວັນເສົາວັນທິດນີ້ແຮງເສີມ. ໂອ້ ທີ່ຢືນຢູ່ນັ້ນ ຢູ່ພຸ້ນ ກະຖືວ່າຍັງແມ່ນນັກທ່ອງທ່ຽວຈາກປະເທດໄທເຊັ່ນເກົ່າເຊັ່ນເຄີຍ ເພາະວ່າຄັນນັກທ່ອງທ່ຽວລາວນີ້ໂດຍສ່ວນໃຫຍ່ ຄັນນັກທ່ອງທ່ຽວລາວນີ້ແມ່ນໂດຍສ່ວນໃຫຍ່ເຂົາເຈົ້າກໍຈະມັກເຂົ້າໄປນັ່ງ ຫຼືວ່າຊັ້ນກໍແມ່ນດົນໆເຂົາເຈົ້າຈັ່ງມາ ລໍຖ້າເວລາທີ່ຈະອອກ ແລ້ວເຂົາເຈົ້າກໍມາປະມານນັ້ນລະ. ແລ້ວກະບາງຄົນກະມານັ່ງຖ້າ ເພາະວ່າມັນຈະມີອີກຫ້ອງໜຶ່ງສາມາດຂຶ້ນໄປເບິ່ງໄດ້ ຮ້ານຊັອບປິງແອເຣຍຫັ້ນນະ ຮ້ານຄ້າເນາະ ປະມານນັ້ນ ເຂົ້າໄປໄດ້ ປະມານນັ້ນແຫຼະທ່ານຜູ້ຊົມ. ດຽວໃຫ້ເບິ່ງແຕ່ລະຊ່ວງລະຊ່ວງເດີ ສະເພາະຊ່ອງທຳອິດແທ້ ແອດມິນກໍລົງໄປແລ້ວ. ຄັນທ່ານຜູ້ຊົມເບິ່ງຊ່ອງນັ້ນກໍຖືວ່າຈະເຫັນໄດ້ໃນການເຄື່ອນໄຫວທຸກໆຂັ້ນຕອນນັ້ນແຫຼະ. ແລ້ວທ່ານຜູ້ຊົມ ນີ້ແມ່ນກຸ່ມທົວ ນີ້ແມ່ນເປັນກຸ່ມທົວ ເປັນກຸ່ມທົວໄທເຊັ່ນອີກເຊັ່ນເຄີຍ ທີ່ວ່າເດີນທາງມາເຖິງສະຖານີລົດໄຟເປັນທີ່ຮຽບຮ້ອຍ. ນີ້ ເອົາ ເບິ່ງໄປນຳກັນ. ແມ່ນໃຜບໍ່ຮູ້ຫັ້ນກະໄປເຮັດຂ່າວຫັ້ນ ຕ້ອງຄວນຄິດໃໝ່ຄືນແຫຼະວ່າເປັນແນວໃດ. ບໍ່ແມ່ນວ່າຊິເອົາໄປແຕ່ພາດຫົວຂໍ້ຂ່າວໃຫຍ່ໆ ວ່າຈັ່ງຊັ້ນຈັ່ງຊີ້ ເຮັດໃຫ້ຄົນມີຄວາມຄິດຜິດຖຽງກັນ ແຕກແຍກກັນ ມັນເໝາະສົມລະບໍ່? ຝາກເຖິງ ມາອີກແລ້ວນີ້ນະ ກຸ່ມທົວໜຶ່ງ. ບາງຄົນກໍວ່າເພິ່ນຈອງໄວ້ແຕ່ດົນແລ້ວ ບໍ່ໄປບໍ່ໄດ້ວ່າຊັ້ນ. ມັນບໍ່ແມ່ນດອກເດີ ຊິບອກໃຫ້. ອາດຊິມີແຕ່ເລັກໆນ້ອຍໆ ແທ້ໆນີ້ຄືຊິບໍ່ມີດອກ ບໍ່ມີໃຜຊິມາແບບວ່າເອົາແທ້ເອົາວ່າດອກ ກັບອັນນັ້ນນະ ການກຽດຊັງນີ້ນະ. ມີແຕ່ກຸ່ມຄົນກຸ່ມໜຶ່ງທີ່ວ່າແນວໃດ ທີ່ບໍ່ເຂົ້າໃຈວິທີແຍກແຍະລະຫວ່າງເລື່ອງແບບນັ້ນກັບເລື່ອງແບບທ່ອງທ່ຽວນີ້ ມັນຄົນລະເລື່ອງກັນ. ສະນັ້ນ ຄັນແຍກແຍະບໍ່ໄດ້ນີ້ ກໍບໍ່ຊ່າງຊິວ່ານຳແຫຼະເນາະທ່ານຜູ້ຊົມ. ຂໍອະນຸຍາດເວົ້າແບບນີ້ເດ້. ແຍກແຍະບໍ່ໄດ້ກໍບໍ່ຊ່າງຊິວ່າ. ແມ່ນໃຜແຍກແຍະໄດ້ກໍມີຄວາມສຸກ, ບໍ່ວ່າທາງດ້ານຈິດໃຈກໍມີຄວາມສຸກ, ທ່ອງທ່ຽວກໍມີຄວາມສຸກ, ຫາເງິນຫາຄຳ ຕໍ່ໃຫ້ບໍ່ມາປະເທດລາວກໍມີຄວາມສຸກໃນຈິດໃຈ. ມັນບໍ່ມີຫຍັງກຽດຊັງເດ້, ບໍ່ມີຫຍັງທີ່ຈະຕ້ອງໄດ້ມາຄິດເດ້. ບາງເທື່ອກໍເອົາແນວມັນຄຽດຫັ້ນນະ ໄປຊອກວິທີຜ່ອນຄາຍ ຫາເງິນຫາຄຳຍັງຊິດີກວ່າ, ດີກວ່າຈະເອົາມາສ້າງບັນຍາກາດແບບບໍ່ເໝາະສົມ, ມັນບໍ່ຄັກແບບນັ້ນນະ, ມັນບໍ່ມ່ວນ. ນີ້ຄົນຈີນນີ້ ອັນນີ້ມັນທົວຈີນ. ຈີນກໍມາແລ້ວທ່ານຜູ້ຊົມນີ້. ບໍ່ວ່າແຕ່ນັກທ່ອງທ່ຽວຈາກໄທດອກທ່ານຜູ້ຊົມ, ນັກທ່ອງທ່ຽວຈາກຈີນນີ້ຫຼາຍແລ້ວດຽວນີ້ນະ. ໄປໃສກໍໄດ້ຍິນສຽງພາສາຂອງເຂົາເຈົ້າແລ້ວ. ດີໃຈເດ້ທີ່ເຫັນປະເທດລາວກຳລັງມີການຟື້ນຟູການທ່ອງທ່ຽວຢ່າງຍິ່ງໃຫຍ່, ຫຼັງຈາກທີ່ໂຄວິດມັນລະບາດເຮັດໃຫ້ມີການຢຸດສະງັດໄປ 2-3 ປີທີ່ຜ່ານມາ, ເຮັດໃຫ້ຫຼາຍຢ່າງມີຄວາມຫຍຸ້ງຍາກ. ດຽວນີ້ກັບເຂົ້າມາສູ່ປົກກະຕິ, ກໍມີແຕ່ຝາກໄວ້ເຖິງຜູ້ປົກຄອງ ຜູ້ທີ່ປະກອບການຫັ້ນແຫຼະ, ຢ່າຊິເອົາລັດເອົາປຽບລູກຄ້າເດີ. ພວກຢ່າຊິເຮັດແບບນັ້ນເດັດຂາດ. ມີພີ່ບອກພີ່ ມີນ້ອງບອກນ້ອງເດີ. ຕອນນີ້ນັກທ່ອງທ່ຽວເຂົ້າມາທ່ອງທ່ຽວປະເທດລາວຫຼາຍແທ້ໆນີ້ແຫຼະ. ຢ່າຊິເອົາລັດເອົາປຽບນັກທ່ອງທ່ຽວເດີ, ເຂົາຈະໄປເວົ້າຂີ້ພື້ນນິນທາໄດ້ເດີ. ເຄີຍໄດ້ຍິນມາແລ້ວກັບຕົວເອງນີ້, ໄປເຈີຄວາມເປັນຈິງກໍແມ່ນແທ້. ໄປທ່ຽວຫັ້ນນະ, ຂີ່ລົດເຂົ້າໄປໄດ້ເສຍເງິນຄ່າຝາກລົດແລ້ວຊ້ຳບໍ່ພໍ, ເຂົ້າໄປແລ້ວຍັງເກັບຄ່າຝາກລົດອີກ, ອາຫານບໍ່ຕົງເມນູ. ຊ້ຳບໍ່ພໍ, ໄປນັ່ງຢູ່ຮ້ານຕົວເອງ ຍັງໄປຈ່າຍຄ່າຕູບຢູ່ຫັ້ນ, ມັນຖືກລະບໍ່ເຮັດແບບນັ້ນນະ? ແມ່ນໃຜທີ່ເຮັດແບບນັ້ນກໍຄວນປ່ຽນຊະເດີ ສະຖານທີ່ທ່ອງທ່ຽວ. ຊິບອກໃຫ້ໄປທາງເຂດພາກເໜືອນີ້ແຫຼະ, ບ່ອນທີ່ງາມໆ ມີພູຜາຫຼາຍໆ, ຊິບອກໃຫ້ແບບນັ້ນເດີ. ສະນັ້ນກໍຢ່າຊິເຮັດຊະ, ແມ່ນໃຜເຮັດ ອັນນີ້ກໍມີແຕ່ບາງຈຸດບາງຮ້ານ, ບໍ່ແມ່ນໝົດທຸກຮ້ານ. ເອົານັກທ່ອງທ່ຽວເຂົາເຈົ້າມາ ໃຫ້ເຂົາເຈົ້າໄດ້ມາອີກຖ້ຽວໜ້າແມ້. ຄັນເຂົາບໍ່ໄດ້ມາຖ້ຽວໜ້າ ເຂົາກໍຊິບອກຍາດບອກພີ່ບອກນ້ອງເຂົາເຈົ້າມາທ່ອງທ່ຽວຕື່ມນີ້. ນັກທ່ອງທ່ຽວຄົນໄທຫຼາຍແທ້ໆ ເຕັມອາຍະຢູ່ນີ້ທ່ານຜູ້ຊົມ. ເວົ້າແບບນັ້ນໄດ້ ເວົ້າຄວາມເປັນຈິງ. ນັກທ່ອງທ່ຽວຫຼາຍແທ້ໆ ເຕັມຢູ່ນີ້. ເພິ່ນໄປທ່ຽວຫຍັງຕ່າງໆ ກໍຕ້ອງໄດ້ໃຫ້ຄວາມຮ່ວມໄມ້ຮ່ວມມື, ມີຮອຍຍິ້ມ, ມິດຕະພາບ, ມີໄມຕີຈິດ, ຢ່າເອົາລັດເອົາປຽບເຂົາ. ຕົວໃດສ່ວນໃດທີ່ພໍເກັບກໍຈັ່ງເກັບ, ບໍ່ແມ່ນວ່າຊິຟັນ ຟັນທຸກສິ່ງທຸກຢ່າງຈັ່ງຊີ້ນີ້. ເຂົາບໍ່ມາຫາພວກເຈົ້າອີກເດ້ ຖ້ຽວໜ້ານະ. ຊິກິນເທື່ອດຽວຊ້ຳບໍ່ພໍ, ກໍເຮັດໃຫ້ປະເທດນີ້ເສື່ອມເສຍນຳໄປອີກ. ເຊັ່ນວ່າ ໂອ້ ໄປທີ່ປະເທດລາວວ່າຊັ້ນ, ຟັນທຸກຢ່າງທີ່ຂວາງໜ້າຈັ່ງຊີ້. ໂອ້ ກໍໜ້າອາຍເຂົາເດ້. ແນວໃດທີ່ຄວນເກັບ ເຮົາກໍຈັ່ງເກັບ. ເອົາ ຝາກໄວ້ເດີ, ຍ້ອນຄວາມເປັນຫ່ວງເປັນໃຍ. ເປັນໃຜທີ່ວ່າເຄີຍເຮັດແບບນັ້ນແທ້ ກໍຕ້ອງໄດ້ຄວນພິຈາລະນາຄືນແນວໃດ ວ່າເຮົາຄວນປັບປ່ຽນແບບໃດ, ເຮົາຄວນຈະປັບປຸງແບບໃດ ເພື່ອໃຫ້ມັນແທດເໝາະກັບຄວາມເປັນຈິງ. ບໍ່ແມ່ນວ່າເຮົາຊິໄດ້ຜົນປະໂຫຍດສ່ວນຕົວຫຼາຍກວ່າການທີ່ມັນເກີດຂຶ້ນກັບຄວາມເປັນຈິງ. ເພາະວ່າເວົ້າເລື່ອງນັກທ່ອງທ່ຽວນີ້ ເຂົາບໍ່ໝາຍຄວາມວ່າມີແຕ່ຮ້ານເຮົາຮ້ານດຽວ, ມັນມີຫຼາຍຮ້ານ, ອີໂຕນຮ້ານເຂົາຄົນອື່ນແດ່ ຜູ້ທີ່ເຂົາປະກອບການເຮັດເອົາແທ້ເອົາວ່າຫັ້ນນະ. ສຳລັບຜູ້ທີ່ຄອຍຈອບແຕ່ຊິກິນກໍກິນຢ່າງດຽວ ໂດຍທີ່ບໍ່ມື່ນຫູມື່ນຕາຈັ່ງຊີ້ ມັນກໍບໍ່ໄດ້. ອັນນີ້ຊັບສິນບ່ອນທ່ອງທ່ຽວຂອງທຳມະຊາດເປັນຂອງປະເທດຊາດ, ບໍ່ແມ່ນຂອງສ່ວນບຸກຄົນ. ສະນັ້ນກໍຕ້ອງໄດ້ເຂົ້າໃຈນຳກັນແບບນີ້. ຕໍ່ໃຫ້ໄປສຳປະທານ, ຕໍ່ໃຫ້ໄປເຮັດທຸລະກິດກໍແລ້ວແຕ່, ແຕ່ກໍຕ້ອງເບິ່ງເຖິງຄວາມເປັນຈິງ. ເຫັນແລ້ວເທື່ອໜຶ່ງຖືກມາກັບຕົວເອງແທ້ໆນີ້ນະ. ອາຫານໃນເມນູນີ້ບໍ່ຕົງກັນ, ເມນູແບບໜຶ່ງ, ລາຄາເກັບອອກມາແບບໜຶ່ງ, ວ່າລາຄາອັບເດດໃໝ່. ຄັນອັບເດດໃໝ່ເປັນຫຍັງບໍ່ຕື່ມໃສ່ໃໝ່? ໃຊ້ເວລາດົນນານພໍປານໃດ? ຄັນວ່າບໍ່ມີເວລາແທ້ໆ ກໍຂຽນໃສ່ໃໝ່ ຕົວໃດທີ່ຂຶ້ນລາຄາຫັ້ນ. ບໍ່ແມ່ນວ່າຊິເຮັດແບບນັ້ນ ແລ້ວກໍມາເກັບນຳອີກແບບໜຶ່ງຈັ່ງຊີ້ ຕາຍແທ້. ແມ່ນໃຜທີ່ໄປແບບນັ້ນ ເຈີແບບນັ້ນ ເສຍຄວາມຮູ້ສຶກ, ເສຍເງິນແລ້ວບໍ່ແລ້ວ ເສຍຄວາມຮູ້ສຶກພ້ອມ. ເອົາ ຝາກໄວ້ເດີ. ເຈົ້າ ນີ້ຖືວ່າເປັນຊ່ວງທີສອງ ກໍຄືເປັນຖ້ຽວທີສອງຂອງລົດໄຟ EMU ທີ່ວ່າຈະໄປທາງພາກເໜືອ. ກໍເຫັນໄດ້ວ່າຜູ້ຄົນຍັງຄົງຫຼາຍຢູ່ເດີທ່ານຜູ້ຊົມ. ຍັງຄົງຫຼາຍ. ອັນນີ້ແມ່ນຢູ່ນອກ, ຢູ່ໃນພຸ້ນເຂົາເຈົ້າໄປນັ່ງລໍຖ້າແລ້ວ. ຫວັງວ່າຄລິບນີ້, ວິດີໂອນີ້ ທີ່ວ່າຖ່າຍມາໃໝ່ໆໝາດໆ ແລ້ວກໍອັບໂຫຼດລົງທັນທີທັນໃດເລີຍນີ້ ຈະເປັນການຢັ້ງຢືນຄອນເຟີມໃຫ້ຮັບຮູ້ແລ້ວວ່າ ຄົນໄທບໍ່ມາທ່ຽວລາວແທ້ບໍ່ ຫຼືວ່າບໍ່ມີຄົນມາທ່ຽວປະເທດລາວແທ້ບໍ່ໃນຊ່ວງນີ້. ເອົາເບິ່ງນຳກັນ. ອັນນີ້ແຫຼະຄືເປັນສິ່ງທີ່ພິສູດໄດ້ດ້ວຍຕົວເຮົາເອງ ໂດຍທີ່ບໍ່ແມ່ນຫາກການເວົ້າພຽງແຕ່ລົມໆແລ້ງໆ. ຂອບໃຈສຳລັບການຕິດຕາມຮັບຊົມ. ສະບາຍດີ.